ຟັງເບິ່ງອ້າຍ ບາງເທື່ອກໍພຸ້ນແຫຼະ ສົງການພຸ້ນແຫຼະ ປະມານວັນທີ 13 14 ຊິລົງເມືອ. ໄປຫຼິ້ນໃສສົງການນີ້? ບໍ່ຮູ້ ບໍ່ຮູ້. ແຕ່ເກົ່າເຄີຍໄປຫຼິ້ນຢູ່ໃສຊະ? ບໍ່ໄດ້ໄປ. ແຕ່ເກົ່າອັນຊ່ວງສົງການແບບນີ້ຫັ້ນ ໄປຮື້ໄຮ່. ໄປຮື້ໄຮ່. ເຂົາມາຈູດໄຮ່ແລ້ວ. ຄັນວ່າບໍ່ໄດ້ຈູດໄຮ່ກໍລາວອະນາໄມນີ້. ລາວອະນາໄມໃຫ້ກ່ອນບໍ່? ໂດຍ. ສະແດງວ່າຕົ້ນກ້ວຍອອກເບິດແລ້ວ ດຽວລາວຈຶ່ງຖົມ. ໄຄຢູ່ ຢ້ານແບບວ່າມັນໂຜ່ຂຶ້ນມານຳຫຼັງຫັ້ນນະ. ຄັກໆ ພີ່ນ້ອງເອີຍ ດິນເພິ່ນນີ້ເນາະ. ສວນມັນລາວກໍເບິດໄປຫຼາຍເຕີບເດ້ນີ້ເນາະ. ໝົດເຄິ່ງແລ້ວ. ເຄິ່ງໜຶ່ງເລີຍ. ອັນນີ້ເປັນສວນມັນເຈົ້າບໍ່ນີ້ນະ? ໂດຍ. ເອົາ ເອົາ ພີ່ນ້ອງເອີຍ ມາແລ້ວ ມາແລ້ວ. ມາແຕ່ໃສ? ມາແຕ່ໃສ? ມາແຕ່ໂຮງງານ. ໄປເຝົ້າໂຮງງານບໍ່? ບໍ່ໄດ້ໄປໂຮງຮຽນບໍ່? ໄປແລ້ວແຕ່ເຊົ້ານີ້ ຕອນແລງ. ຕອນແລງບໍ່ໄປ? ອໍ ພັກ. ຄືໄດ້ລົດຄັນໃໝ່ມານີ້? ລົດນ້ອງໄຊ. ໂອ້ ລົດນ້ອງໄຊ. ໂດຍ ສະບາຍດີ. ໂດຍ ສະບາຍດີ ສະບາຍດີເນາະ. ທາງໄປເນາະ ມື້ນີ້ເນາະ. ຮະ? ທາງໄປເນາະ ມື້ນີ້ເນາະ. ນີ້ກໍໄປ ເພື່ອນນີ້ກໍໄປສົ່ງສາລາ. ເອົາ ມື້ເຊົ້ານີ້ພານ້ອງອັນນັ້ນໄປ ໂດຍ ສະບາຍດີນະ. ພານ້ອງອັນນີ້ ລອກແຄໄປເຮັດສຳມະໂນບໍ່? ໂດຍ. ແຕ່ວ່າບໍ່ໄດ້ ຜິດບັງ. ອ້າວເນາະ ໂຮງຮຽນກໍໄປແຕ່ຕອນເຊົ້າຕິ? ຕອນແລງຢຸດ. ບໍ່ແມ່ນຢຸດເອງບໍ່? ບໍ່ ມີແຕ່ບອກວ່າຢຸດ ມັນແດດ. ເອົ້າ ແລ້ວທາງນ້ອງໄຊເພິ່ນຢູ່ໃສຊະດຽວນີ້? ຢູ່ໂຮງງານ. ຊຸເຈົ້າມາຫຍັງຊະ? ມາເອົາເຂົ້າໃຫ້ລາວ ລາວຫິວເຂົ້າ. ມາເອົາເຂົ້າ ຫິວເຂົ້າ. ພາກັນເຮັດຫຍັງກິນຢູ່ພຸ້ນ? ກິນນ້ຳໝາກພ້າວ. ກິນນ້ຳໝາກພ້າວ. ແມ່ນ. ມີຫຼາຍຢູ່ບໍ່? ໝົດແລ້ວ. ເບິດລະ. ໂອ້ຍ ເອົາເຂົ້າໄປກິນກັບຫຍັງຊະ? ກິນກັບ ບໍ່ຮູ້ຄືກັນ ຕັ້ງໃຈກິນ. ຢາກກິນຊື່ໆ ເຂົ້າເປົ່ານີ້ບໍ່? ວ່າຊິຕຳເຂົ້າປຸ້ນ. ມີເຂົ້າປຸ້ນບໍ່ຢູ່ພຸ້ນກະ? ເຂົ້າປຸ້ນນີ້. ເຂົ້າປຸ້ນຢູ່ນີ້. ເຂົ້າປຸ້ນບູດ. ອັນນີ້ບູດ ມັນບໍ່ໄດ້. ໂອ້ຍ ຮັງມົດແດງຢູ່ພຸ້ນບໍ່ໄດ້ອຶດ ຫາຕ່ອຍໄຂ່ມົດແດງຫັ້ນ. ນັ້ນມົດແດງ. ກໍກິນໄດ້ກັບເຂົ້າ ຊິຍາກຫຍັງເນາະ ກັບເຂົ້າບໍ່ໄດ້ອຶດບໍ່ໄດ້ຢາກ ບໍ່ຍາກຊື້ນະ ໄຂ່ມົດແດງເຕັມຢູ່. ໄປຊື້ນ້ຳກ້ອນໃຫ້ນ້ອງຊາຍກິນ. ໄປຊື້ນ້ຳກ້ອນໃຫ້ນ້ອງຊາຍກິນ. ທາງຊຸເຈົ້າບໍ່ຂີ່ລົດຜ່ານກີ້ນີ້ນະ? ແມ່ນ. ຂ້ອຍເບິ່ງຂ້າງຫຼັງຄິດວ່ານ້ອງຫົວ ນ້ອງຫົວບໍ່ວະ ເອີ້ນໃສ່ວະ. ເຂົ້າໃຊ້ງານໄດ້ບໍ່ ຫ້ອງນະ ຫ້ອງນ້ຳ? ຫຼາຍຄົນ ໃຊ່ລະ ແຕ່ຂ້ອຍຍັງບໍ່ເຄີຍ. ເຈົ້າຍັງບໍ່ກ້າເຂົ້າຢູ່. ລົງຄັກຢູ່ບໍ່? ຢ່າລົງນະ. ເອົ້າເນາະ ເວລາເຮົາເທມັນລົງຢູ່ບໍ່? ເພິ່ນເຮັດຫຍັງຊະ? ເພິ່ນຍັງບໍ່ແລ້ວບໍ່? ກໍເອົາ ໃສ່ ໃສ່ນັ້ນເດ້. ໂອ້ ເພິ່ນມາໃສ່ແປ້ນລົມໃຫ້ບໍ່? ຮະ? ໂອ້ ໃສ່ໄຟໂຊລາເຊວ. ເພິ່ນມາໃສ່ໄດ້ບໍ່ ແປ້ນ ໃນແປ້ນລົມນະ? ບໍ່ໃສ່ເລີຍ. ແລ້ວທາງລຸງເຮີມຈ່າຍເງິນແລ້ວບໍ່? ຈ່າຍແລ້ວ. ສະແດງວ່າແລ້ວແລ້ວຊະ ບໍ່ໄດ້ແລ້ວເຈົ້າ. ໄດ້ແລ້ວ ແປ້ນລົມ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ເຮັດເຮືອນເຈົ້າກະຕິດຕໍ່ເພິ່ນມາອີກ ເອົາບໍ່? ເອົາບໍ່ ຊ່າງເຈົ້ານີ້? ໂອ້ ລາວເຮັດເກັ່ງໄດ໋ລາວເວົ້າ. ລາວເຮັດເກັ່ງລາວວ່າ. ແມ່ນລາວເວົ້າ. ເປັນຄົນເວົ້າເລີຍ. ເກັ່ງໃນຄວາມເວົ້າບໍ່ເພາະ. ລາວວ່າງານໄມ້ງານເຫຼັກລາວເຮັດໄດ້ເບິດລາວວ່າ. ແລະເຍາະຕັ້ງເສົາຍໍເຮືອນເຈົ້ານີ້ກະຕິດຕໍ່ລາວມາເບິ່ງ. ເຮັດເຮືອນເຮັດຄືຫ້ອງນ້ຳນີ້ກໍບໍ່ໄຫວເດ້ເນາະ. ບໍ່ໄຫວແລ້ວພີ່ນ້ອງເອີຍ ເຮັດ ໂອ້ ຕັ້ງແຕ່ເຫັນຊ່າງເຮັດຫ້ອງນ້ຳມານີ້ ຫາຊິເຫັນຊ່າງນີ້ແຫຼະພີ່ນ້ອງ ບໍ່ແມ່ນຊ່າງດອກ ເຂົາບໍ່ໄດ້ເອີ້ນວ່າຊ່າງນີ້ພີ່ນ້ອງເອີຍ ແບບມີໃຈຢາກເຮັດຊື່ໆ ແຕ່ກໍບໍ່ເຮັດພໍຖູໆໄຖໆໄດ້ນະ ແຕ່ວ່າອອກແບບອອກຫຍັງບໍ່ໜ້າເປັນພີ່ນ້ອງເອີຍ. ໄດ້ແລ້ວບໍ່ ຊົງເຮືອນຊິເອົາຊົງໃດ? ຮະ? ບໍ່ ຊົງເຮືອນຊິເອົາຊົງໃດ? ຊິເອົາແບບໃດຊົງເຮືອນ? ຍັງບໍ່ຮູ້. ເຈົ້າ ຂ້ອຍຄືວ່າເຫັນເຈົ້າໃຫ້ໃຜເບິ່ງມື້ນະ? ໃຫ້ບ່າວບຸນ ບ່າວບຸນບ້ານປ່ານະ. ໃຫ້ບ່າວບຸນບ້ານປ່າເບິ່ງບໍ່? ໂດຍ. ມັກຊົງນີ້ບໍ່? ງາມ ງາມບໍ່ຊົງນີ້? ຮະ? ງາມ. ນີ້ພີ່ນ້ອງເອີຍ ນີ້ ບ້ານຊົງໂມເດີນ ຊົງໂມເດີນ. ງາມ. ງາມບໍ່? ເອົາບໍ່ແບບນີ້? ເອົາແຫຼະເນາະ. ຖາມຊ່າງໄງ ເຮັດຫ້ອງນ້ຳເດີ ລາວເຮັດເປັນບໍ່ແບບນີ້? ມີແຕ່ວ່າລາວເປັນ. ມັນເວົ້າກໍເວົ້າເປັນເນາະ. ລືມນະ ໜີບໄມໃຫ້ນະ. ໂອເຄ ໂອເຄ ອັນເອົາເຂົ້າໄປໃຫ້ນ້ອງໄຊເພິ່ນກິນໂລດ ຍາມເພິ່ນຫິວເຂົ້າ. ຄັນຊ່າງຜູ້ທີ່ເພິ່ນອັນນັ້ນ ເພິ່ນອອກແບບມາແນວນີ້ນະ ເພິ່ນຊິເບິ່ງຮູ້ດອກພີ່ນ້ອງ. ອະນຸວັດ ເອີ ເນາະ ຄັນຊ່າງຜູ້ທີ່ເພິ່ນເຄີຍເຮັດ. ອໍ ເອົາໄຟໂຊລາເຊວໄປຕິດຢູ່ຫັ້ນບັດນີ້ເນາະ. ໂດຍ. ໂອເຄ ສະປາ ດຽວພາເລາະເບິ່ງອັນທີ່ດິນໝ່ອງໃໝ່ແດ່ ຮອດໃສຮອດໃສນີ້. ໂອ້ ກໍບັກມ່ວງບັກງາມໆ ກໍເອົາອອກເນາະ. ບ້ານນີ້ຕັ້ງບໍ່ມັກຕົ້ນໄມ້ເດ້ ບ້ານ ໃຜບໍ່ມັກຕົ້ນໄມ້ ບໍ່ມັກແລ້ວ ຕົ້ນກົ້ນຖິ້ມເບິດ. ເອີ ອໍ ຄັກກະດີນີ້ເນາະ. ໃຊ່ ເພິ່ນຊິໄປສວນໄປຫຍັງ ເພິ່ນຊິໄປທາງໃດຊັ້ນນີ້? ໄປທາງນີ້ບໍ່? ແລ້ວເຈົ້າຊິປຸກຢູ່ໝ່ອງໃດເຮືອນ? ຄັນວ່າຍັງມີລົດ ວ່າຊິປັບເຮັດທາງໝ່ອງນີ້. ຮະ? ຊິຕັ້ງຢູ່ພີ້? ບໍ່ແມ່ນ ວ່າຊິເຮັດທາງ. ໂອ້ ເຮັດທາງຢູ່ພີ້ບໍ່? ໂດຍ. ກໍກ້ວຍເຈົ້າກໍເອົາອອກ. ແມ່ນ. ໂອ້ ຄັກເນາະ. ງາມບໍ່? ສະອາດດີພີ່ນ້ອງ ງາມໆ. ງາມບໍ່? ມີແຕ່ຈະມີເວລາກໍມາປັບໝ່ອງ ປັບໃຫ້ມັນພຽງ ປັບໝ່ອງໃດ. ໝ່ອງນີ້ວ່າຊິຕັ້ງ ໝ່ອງນີ້ບໍ່ ຊິຕັ້ງເຮືອນນະ? ໂດຍ. ເອີ ນີ້ເນາະ ໃຫ້ມັນກາຍສາຍໄຟມາໜ້ອຍໜຶ່ງ ເຂົ້າໄປພຸ້ນເນາະ. ໂດຍ. ຄັກແລ້ວພີ່ນ້ອງເອີຍ ດິນ ປັບສູງງາມດີພີ່ນ້ອງເອີຍ. ແຕ່ວ່າຕົ້ນໄມ້ຕົ້ນໝາກມ່ວງລາວບໍ່ເຫັນຈັກຕົ້ນພີ່ນ້ອງເອີຍ ບາດນີ້ລາວເອົາອອກຄັກອີ່ຫຼີ. ຕົ້ນຜັກຂີ້ເຫຼັກບັດບໍ່ເອົາອອກ. ວ່າຊິເອົາອອກແລ້ວ ແຕ່ວ່າຈັກເພິ່ນເພກ່ອນ. ຈັກ ຈັກອັນຫຍັງ? ຈັກເລື່ອຍໄມ້. ເອີ ເອົ້າ ອັນກົກມ່ວງນີ້ ລົດໃຫຍ່ບໍ່ໄດ້ເອົາດັນອອກໃຫ້ບໍ່? ບໍ່. ຕັດເອງບໍ່? ຕັດເອງ. ເອີ ມື້ໃດເສົາມາຊະ? ບໍ່ຮູ້. ບໍ່ຮູ້. ແຕ່ໄດ້ຍິນບ່າວບຸນສາລະວັນວ່າຫຼັງສົງການ. ຫຼັງສົງການເນາະ. ໂດຍ. ແມ່ນແລ້ວ ເພາະວ່າທາງບ່າວບຸນສາລະວັນເພິ່ນເມືອລະ. ເມືອມື້ເຊົ້ານີ້ບໍ່? ແມ່ນ ເມືອພວມຊ່ວງທ່ຽງໆນີ້ມັ້ງ. ເພິ່ນເມືອລະ. ແລ້ວເມືອນຳໃຜ? ນັ່ງລົດຕູ້ເມືອ. ໂດຍ. ລາວບໍ່ໄດ້ເອົາລົດຂຶ້ນມາເດ້. ຊິເມືອວິທີໃດ? ຟັງເບິ່ງອ້າຍ ບາງເທື່ອກໍພຸ້ນແຫຼະ ສົງການພຸ້ນແຫຼະ ປະມານວັນທີ 13 14 ຊິລົງເມືອ. ໄປຫຼິ້ນໃສສົງການນີ້? ບໍ່ຮູ້. ບໍ່ຮູ້. ແຕ່ເກົ່າເຄີຍໄປຫຼິ້ນຢູ່ໃສຊະ? ບໍ່ໄດ້ໄປ. ເອີ ເຈົ້າ ອັນຊ່ວງສົງການແບບນີ້ຫັ້ນ ໄປຮື້ໄຮ່. ໄປຮື້ໄຮ່. ເຂົາມາຈູດໄຮ່ແລ້ວ. ເອີ ຄັນວ່າບໍ່ໄດ້ຈູດໄຮ່ກໍເສຍຫຍ້າມັນນີ້ແລ້ວ. ດຽວນີ້ຮື້ແລ້ວແລ້ວບໍ່ດຽວນີ້? ດຽວນີ້ ຕອນນັ້ນມັນຢູ່ນີ້ເດ້ເນາະ ຕອນນັ້ນເນາະ ອັນຄວາມ ໝ່ອງອັນ ໝ່ອງນີ້ບໍ່ ໝ່ອງຕົ້ນກ້ວຍຕະກີ້ນະ ຢູ່ໝ່ອງນີ້ບໍ່? ຕົ້ນກ້ວຍ ຕົ້ນໝາກມ່ວງຫັ້ນແຫຼະ ມັນຢູ່ໝ່ອງໃດ? ໝາກມ່ວງຄືວ່າຊິ ຢູ່ພຸ້ນເນາະ ຢູ່ແຖວນີ້ເນາະ ທີ່ ໂອ້ ເພິ່ນເອົາຂຶ້ນພຸ້ນໄກເຕີບນີ້ເນາະ ຢູ່ນີ້ວ່າຊິຕົ້ນກ້ວຍຫັ້ນເນາະ ຢູ່ນີ້ແຫຼະ ນີ້ບໍ່? ຕົ້ນກ້ວຍ ຫຼືວ່າໝ່ອງນີ້ ໝ່ອງນີ້ເນາະ ໂອ້ ພື້ນທີ່ເຈົ້າຄັກອີ່ຫຼີ ກອງມີ ງາມເນາະ ໝ່ອງນີ້ ຕົ້ນກ້ວຍ ໝ່ອງນີ້ບໍ່? ໝ່ອງນີ້ລະ ເຮັດຫຼອນຄັກອີ່ຫຼີນີ້ເນາະ ຈົນບໍ່ເຫຼືອຫຍັງເດ້ ຫຼອນແຈກໆຢູ່ ພີ່ນ້ອງເອີຍ 5 ລ້ານຕິ? ໂດຍ 5 ລ້ານ ຄັກໆໆໆ ພີ່ນ້ອງເອີຍ ມີໄອ້ຜູ້ໃດແດ່ມາແຈ້ງເລື່ອງງົບເຮືອນຊານ ໄດ້ມີທາງໃດແດ່ແລ້ວ? ຍັງ ຍັງບໍ່ມີເນາະ ໂດຍ ມີແຕ່ນຳບ່າວບຸນສາລະວັນເນາະ ໂດຍ ເລື່ອງປັບດິນກັບເສົາກໍ່ແອວເທຄານເນາະ ຊິບໍ່ພໍ ເຈົ້າວ່າບໍ່ພໍໃຊ່ໄໝຈັກເນາະ ລາວບອກວ່ານຳລາວເຫຼືອຈັກລ້ານຊະຕອນນີ້? ຍັງບໍ່ຮູ້ ຍັງບໍ່ຮູ້ ຈ່າຍຄ່ານີ້ໄປ 5 ລ້ານເນາະ 4 ລ້ານ 4 ລ້ານ ເງິນພໍ່ລາວຕື່ມໃສ່ລ້ານໜຶ່ງ ອໍ ເງິນພໍ່ເຈົ້າຕື່ມໃສ່ລ້ານໜຶ່ງ ໂດຍ ອໍ ພໍ່ ສະແດງວ່າພໍ່ຊ່ອຍນຳນີ້ເນາະ ໂດຍ ໂອ້ ລາວມີເງິນເນາະ ບໍ່ມີແລ້ວ ລາວ ມັນບໍ່ມີ ລາວກໍບໍ່ຊ່ອຍບໍ່ໄດ້ແລ້ວ ບັດອັນນີ້ລາວວ່າຊິເອົາເງິນນຳເຈົ້າບັດນີ້ ລາວວ່າຊິເອົາເງິນນຳເຈົ້າ ອັນໄປຊື້ໝູ ໄປຊື້ໝູມາຄອບເພິ່ນຂຶ້ນເຮືອນຫຼັງໃໝ່ວ່າ ເຮັດຕຳເຮືອນເພິ່ນເພເດ້ ແປງດິນນີ້ໄປຕຳເຮືອນລາວ ແປງດິນໄປຕຳເຮືອນເພິ່ນ ພີ່ນ້ອງເອີຍ ລາວເຮັດເຮືອນໃຫ້ຢູ່ນະ ຍັງບໍ່ແລ້ວຢູ່ດອກກະ ຄືເຮືອນຫຼັງນີ້ທັງພໍ່ເຈົ້າມອບເປັນກຳມະສິດຂອງເຈົ້າເບິດເລີຍເນາະ ໂດຍ ແຕ່ວ່າຖາມທັງພໍ່ເຈົ້າຢູ່ວ່າ ລາວວ່າລາວຊິເຮັດໃບເຮັດຫຍັງໃຫ້ຢູ່ເນາະ ໂດຍ ແຕ່ວ່າຕອນນີ້ຍັງບໍ່ທັນເຮັດເນາະ ຍັງ ມາຢູ່ຮົ່ມພີ້ມາ ມາ ໜ້າແດງເຂົ້າ ແດງເຂົ້າແລ້ວ ແຕ່ວ່າຕອນນີ້ຍັງບໍ່ທັນເຮັດ ພີ່ນ້ອງເອີຍ ເຮັດໄວ້ເພື່ອອະນາຄົດ ພີ່ນ້ອງເອີຍ ນັ່ງຢູ່ລົດນີ້ກໍໄດ້ ເອົ້າ ເຮັດໄດ້ຄືເມື່ອຍແທ້ ພາກັນມາແຕ່ໃສນີ້ນະ? ມາແຕ່ເຊໂປນ ແລ້ວກໍໄປບ້ານບັງບິງຕໍ່ ບ້ານບັງບິງ ໂດຍ ໄປຫຍັງບ້ານບັງບິງ? ລາວໄປເບິ່ງໃບສຳຄົວເອື້ອຍລາວເດ້ ອໍ ໂອ້ ພາອັນນ້ອງດອກແຄໄປບ້ານບັງບິງ ໂດຍ ມື້ອື່ນລົງເຊໂປນອີກບໍ່ນີ້? ຈົນບໍ່ໄດ້ເສຍຫຍ້າມັນເນາະ ໂດຍ ເສຍເບິດແລ້ວບໍ່ຫຍ້າມັນ? ຍັງ ຍັງຢູ່ ໂດຍ ດຽວລໍລຸ້ນກັນເບິ່ງພີ່ນ້ອງເອີຍ ປັບດອກປັບດິນແລ້ວແລ້ວເນາະ ງົບເສົາກໍມີແລ້ວ 12 ຕົ້ນເນາະ ໂດຍ 12 ໃຫຍ່ອີ່ຫຼີເດ້ 12 ຕົ້ນນີ້ພີ່ນ້ອງ ກວ່າເຮືອນບ່າວໄລພຸ້ນ ໃຊ່ ເຮືອນບ່າວໄລ 15 ຕົ້ນ 15 ຕົ້ນ 15 ຕົ້ນ ແຕ່ມັນເປັນຊົງກຸບເດ້ ມັນບໍ່ແມ່ນຊົງໂມເດີນ ຄັນເປັນໂມເດີນມັນຊິກວ້າງກວ່າບໍ່? ຈັ່ງວ່ານີ້ແຫຼະ ເຮືອນຂ້ອຍສີ່ຫ້ອງນອນ ແນ່ ກວ້າງນະ ແຕ່ວ່າຫ້ອງນ້ຳບໍ່ໄດ້ຕິດໃນໂຕ ແຕ່ວ່າຍັງບໍ່ແລ້ວດອກ ຫຼັງຄາແຕກເບິດລະ ຊິໄດ້ປ່ຽນຫຼັງຄາອີກ ຫາເງິນປ່ຽນຫຼັງຄາກັນ ຫຼັງຄາລົມມາມື້ນັ້ນແຕກເບິດ ເຈົ້າກະເນາະ ໝ່ອງຮົ່ມກະບໍ່ຢູ່ ຖືວ່າຕອນນີ້ຍັງບໍ່ມີທາງໃດມາເນາະ ໂດຍ ເອົາ ແລ້ວງົບນຳບ່າວບຸນບ້ານປ່າເດ້ຊະ ງົບນຳບ່າວບຸນບ້ານປ່າ ແຕ່ບໍ່ໄດ້ເອົາມາສົມທົບກັບເຮືອນບໍ່? ງົບນຳບ່າວບຸນບ້ານປ່າ ເຂົາວ່າໃຫ້ເຮັດເຮືອນຄົວນະ ເຮັດເຮືອນຄົວ ເອົ້າ ເຮັດເຮືອນຄົວກໍມາເຮັດຢູ່ເຮືອນໃໝ່ເຈົ້າແລ້ວ ຍັງຊິໄປເຮັດຢູ່ເຮືອນເກົ່າຢູ່ ກະເອົາໄວ້ເຮັດເຮືອນຄົວເຈົ້າເລີຍ ຕໍ່ເຕີມເຮືອນທາງເຈົ້າເລີຍ ເພາະວ່າມັນເປັນງົບ ທີແລກວ່າຊິບໍ່ມີງົບເຮັດເຮືອນເນາະ ແຕ່ວ່າບັດນີ້ມັນມີແລ້ວເດ້ ກະແລ້ວແຕ່ທາງຜູ້ໃຫຍ່ ທາງບ່າວບຸນເນາະ. ໂດຍ ແລ້ວແຕ່ທາງຜູ້ໃຫຍ່ເພິ່ນຊີ້ນະ ຫຼືວ່າສຸດນຳບ່າວບຸນເພິ່ນເນາະ. ໂດຍ ຈະເອົາມາສົມທົບຢູ່ນີ້ບໍ່ ຫຼືວ່າຊິເຮັດໃຫ້ຢູ່ພຸ້ນເນາະ. ໂດຍ ແຕ່ວ່າເປັນໄປໄດ້ກໍມາສົມທົບຢູ່ນີ້ກໍດີຄືກັນນະ ມັນຈະໄດ້ພໍ ມັນຈະໄດ້ເພີ່ມອີກກັນ ພີ່ນ້ອງເອີຍ. ຈັ່ງໃດກໍເຮັດແລ້ວ ແລ້ວກໍຊວນພໍ່ຂຶ້ນມາຢູ່ພີ້ບັດນີ້ ຢູ່ເຮືອນກໍ່ ມັນຈັ່ງເຢັນ. ຄະແນນວ່າເຮັດແລ້ວກ່ອນ. ແລ້ວ ຍັງຊິບໍ່ແລ້ວ ບໍ່ແລ້ວກໍເຈົ້າກໍຫາເອົາລູກເອົາຜົວ ແລ້ວກໍພາຜົວເຮັດສ້າງເອົາຕໍ່. ປີໃດເດ້ຊິຫາທັນຜົວ. ໂອ້ ເຈົ້າ ຄັນເຈົ້າຢາກໄດ້ ເຈົ້າໄດ້ແລ້ວ ຂອງມີ. ບໍ່ແມ່ນ. ຮະ? ເຂົາບໍ່ມັກ. ເຂົາບໍ່ມັກບໍ່? ໂດຍ. ຢ້ານວ່າຜູ້ບ່າວມາຫຼິ້ນແຫຼະ ບໍ່ໄດ້ ບໍ່ຫຼິ້ນນຳເຂົາ. ສ່ວນຫຼາຍສະໄໝນີ້ເຂົາບໍ່ໄດ້ມາຫຼິ້ນແລ້ວ. ເຂົາບໍ່ໄດ້ມາຫຼິ້ນແລ້ວເນາະ ມີແຕ່ໂທເອົາເນາະ. ໂດຍ. ມີຢູ່ບໍ່ຍາມມື້ຄືນຜູ້ບ່າວໂທມາ? ບໍ່ມີ. ໂອ້ຍ ບໍ່ເຊື່ອດອກ ເປັນໄປບໍ່ໄດ້ດອກ. ເປັນໄປບໍ່ໄດ້ ຄັນວ່າບໍ່ມີນີ້. ໂອ້ ເຮືອນນ້ອງແຕງຈິງ ດິນຈີ່ຫຍັງມາແລ້ວນີ້ເນາະ. ໂດຍ. ສັ່ງມາເລື້ອຍໆ ແລ້ວກັນເນາະ. ດິນຈີ່ ພີ່ນ້ອງເອີຍ ຖົມໝົດດິນຫຼາຍເຕີບເດ້ນີ້ເນາະ ຂຶ້ນສູງເຕີບ ພີ່ນ້ອງເອີຍ. ຈັກມື້ເພິ່ນເຮັດນີ້? ມື້ດຽວ. ມື້ດຽວ. ລົດໄຖສອງຄັນບໍ່? ສອງຄັນ. ກໍວ່າຢູ່ ຄັນດຽວບໍ່ໜ້າແລ້ວ. ມັນດິນຫຼາຍ ບໍ່ມີບ່ອນໄວ້. ກໍເລີຍຖົມໄວ້ນີ້ແຫຼະ. ກະຖືວ່າຖືກຢູ່ໄດ໋ ພີ່ນ້ອງເອີຍ. ສຳລັບບ່າວໄລກໍວ່າໂອເຄຢູ່ເນາະ ເພາະວ່າເພິ່ນເອົາລົງເລິກອີ່ຫຼີໄດ໋ ພີ່ນ້ອງເອີຍ. ເພິ່ນມາຖົມທາງນີ້ໃຫ້ກໍບັກສູງໆນີ້ ພີ່ນ້ອງເອີຍ. ລາຄາ 5 ລ້ານເນາະ. ໂດຍ. ໂອເຄຢູ່ ພີ່ນ້ອງເອີຍ. ແລ້ວກໍເພິ່ນແປງທາງແປງຫຍັງໃຫ້ຂຶ້ນໃຫ້ລົງກໍສຳບາຍຢູ່ ພີ່ນ້ອງເອີຍ. ເວລາເພິ່ນມາສົ່ງເສົາສົ່ງຫຍັງເນາະ. ຄັກໆ ໝາກມ່ວງລາວກຳລັງໃຫຍ່ ໄປຕັດຕົ້ນລາວຖິ້ມເລີຍເນາະ. ເອົາ ມັນບໍ່ໄດ້ລົ້ມທັບສາຍໄຟບໍ່? ບໍ່. ຫຼືວ່າຂຶ້ນໄປຕັດງ່າມັນຢູ່ເທິງກ່ອນ? ເອົາເຊືອກດຶງ. ເຊືອກດຶງໄປພຸ້ນບໍ່? ໂດຍ. ກໍກ້ວຍໄດ້ຫັ້ນ ບໍ່ໄດ້ຂຸດອອກເລີຍບໍ່? ບໍ່. ປ່ອຍເລີຍ. ຖົມເລີຍບໍ່? ຖົມເລີຍ. ໄດ້ຢູ່ໃນໝ່ອງນີ້ເດ້ຊະ ໝ່ອງນີ້ ເອົາຖົມຄືກັນ. ລາວອະນາໄມນີ້ ລາວອະນາໄມໃຫ້ກ່ອນບໍ່? ໂດຍ. ສະແດງວ່າຕົ້ນກ້ວຍອອກເບິດແລ້ວ ດຽວລາວຈຶ່ງຖົມ. ໃຄຢູ່ ຢ້ານແບບວ່າມັນໂຜ່ຂຶ້ນມານຳຫຼັງຫັ້ນນະ. ຄັກໆ ພີ່ນ້ອງເອີຍ ດິນເພິ່ນນີ້ເນາະ. ສວນມັນລາວກໍເບິດໄປຫຼາຍເຕີບເດ້ນີ້ເນາະ. ໝົດເຄິ່ງແລ້ວ. ເຄິ່ງໜຶ່ງເລີຍ. ອັນນີ້ເປັນສວນມັນເຈົ້າບໍ່ນີ້ນະ? ໂດຍ. ເບິດໄປຫຼາຍເຕີບພີ່ນ້ອງ. ພັງນີ້ກໍແມ່ນເນາະ. ແມ່ນ. ເຈ້ກອງມີເດ້ນີ້ພີ່ນ້ອງເອີຍ. ບໍ່ແມ່ນນະ. ເຮີ້ຍ ຍອມຮັບໂລດນະ. ບໍ່ຍອມຮັບແລ້ວ. ເຈ້ກອງມີພີ່ນ້ອງເອີຍ. ໃຊ້ມື ບໍ່ແມ່ນມືກ້ອງລຸງເຮີມບໍ່? ມືກ້ອງລຸງເຮີມຍັງບໍ່ທັນໄດ້ມາແຕ່ດອງ. ເພິ່ນໄປດອງ. ໂດຍ. ອໍ ລຸງເຮີມເພິ່ນໃຫ້ນ້ອງເຈົ້າໄປຈັບກ້ອງໃຫ້ບໍ່ ຫຼືວ່າແນວໃດ? ແຕ່ກີ້ນ້ອງລາວບໍ່ມີວຽກເຮັດ ລາວມາຂໍຈັບກ້ອງນຳລຸງເຮີມ. ແລະທາງລຸງເຮີມວ່າໃຫ້ໄປຈັບກ້ອງໃຫ້ເນາະ. ໂດຍ. ແລ້ວບັດນີ້ລາວມີວຽກເຮັດ ແລ້ວລາວບໍ່ໄດ້ເຮັດນຳບັດ? ຍັງບໍ່ມີວຽກເຮັດນະ. ອໍ ແຕ່ວ່າລາວມີງານດອງ. ໄປດອງ. ຢຸດເລື້ອຍບໍ່ໄດ້ເດ້ ເປັນມືກ້ອງ. ເພິ່ນພາໄປໃສກໍໄດ້ໄປໄດ໋ ເປັນມືກ້ອງ. ເປັນມືກ້ອງແລ້ວກໍຕັດຄລິບເປັນນຳອີກ. ຄືຊິເປັນຢູ່ດອກເນາະ ນ້ອງເຈົ້ານະເນາະ. ໂດຍ. ຕັດຄລິບຕັດຫຍັງ ໜ້າຈະໄດ້ຢູ່ດອກ. ເປັນບໍ່ເຈົ້າ? ບໍ່ເປັນ ບໍ່ເຊື່ອລະ. ຊິໄປຈັບກ້ອງໃຫ້. ເປັນແຕ່ຈັບກ້ອງ ເມື່ອຍແລ້ວ ເວົ້າກໍເມື່ອຍ ຍັງຊິມາຕັດຄລິບອີກຢູ່ ໃຊ້ສະໝອງອີກຢູ່. ອ້າວ ໄປນຳເຮົາກໍແປພາສາໃຫ້ລະເນາະ. ອໍ ໄປແປພາສາໃຫ້. ໂດຍ. ຂ້ອຍກໍຢາກມີຢູ່ມືກ້ອງ ແຕ່ວ່າຂ້ອຍບໍ່ມີເງິນຈ້າງ. ຈ້າງຂ້ອຍນີ້. ຈ້າງເຈົ້າບໍ່? ເດືອນ ຈະເອົາເດືອນເທົ່າໃດ? ອ້າວ ແລ້ວແຕ່ ໃຫ້ເດືອນເທົ່າໃດ? ເດືອນ 500,000. ເຂົາໄປເສຍຫຍ້າ. ເຂົາໄປເສຍຫຍ້າມັນບໍ່? ເຮົາບໍ່ໄດ້ເຮັດຫຍັງ. ເຂົ້າໃຈບໍ່? ບໍ່ໄດ້ເຮັດຫຍັງ. ເດືອນ 500,000 ໄປຕັດກ້ວຍ. ໄປຕັດກ້ວຍມື້ໜຶ່ງກໍເດືອຕິ. ເອົາ ແລ້ວທາງລຸງເຮີມເພິ່ນຈ້າງແນວໃດຊະ? ບໍ່ຮູ້. ຮະ? ຊິເປັນມືກ້ອງໃຫ້ທາງລຸງເຮີມອີກນະ. ເຈົ້ານະ ເຈົ້າຫັ້ນບໍ່? ອໍ ເປັນມືກ້ອງໃຫ້ລຸງເຮີມ. ເຮີມລາວບໍ່ເອົາ ລາວບໍ່ເອົາ. ບໍ່ ອັນນ້ອງເດ້ ນ້ອງເຈົ້າ ທາງລຸງເຮີມເພິ່ນຈ້າງແນວໃດຊະ? ບໍ່ຮູ້. ບໍ່ຮູ້ ຍັງບໍ່ໄດ້ໄປຊ້ຳ. ຕົກລົງລາວໄດ້ໄປເຮັດນຳລຸງເຮີມເລີຍອີກບໍ່ ຫຼືວ່າລາວບໍ່ໄດ້ໄປ? ຈັກນຳລາວ ຖ້າລາວມາກໍຊິຮູ້. ລາວໄປນຳລຸງເຮີມໄດ້ຈັກມື້ຊະ? ຍັງບໍ່ໄດ້ໄປ. ຍັງບໍ່ໄດ້ໄປຢູ່. ໂດຍ. ກໍດຽວວ່າໄປລະ ເຫັນໃນຄລິບວ່າລຸງເຮີມມີມືກ້ອງແລ້ວວ່າ ມືກ້ອງຫາຍເດີບັດນີ້. ໃຊ່ ລຸງເຮີມໄປຖ່າຍຄລິບໃສ? ຮະ? ລຸງເຮີມໄປຖ່າຍຄລິບໃສ? ຈັ່ງວ່າເດີ. ຖ່າຍຢູ່ເຮືອນພໍ່ຕູ້ 7 ປີບໍ່ ຫຼືຈັ່ງໃດ? ມື້ນີ້ນະ. ໂດຍ. ເອົາເນາະ ພີ່ນ້ອງເອີຍ ເອົາ ດີໃຈນຳເນາະ. ໂດຍ. ທາງນ້ອງກອງມີເພິ່ນ ພີ່ນ້ອງເອີຍ ຊິໄດ້ມີເຮືອນງາມໆ ຕາມທີ່ຝັນໄວ້ ພີ່ນ້ອງເອີຍ ແຕ່ບໍ່ຮູ້ວ່າຊິໄປເຖິງຝັ່ງເຖິງຜາບໍ່ເນາະ ໄປເຖິງພັນບໍ່. ດຽວລໍລຸ້ນກັນອີກເທື່ອໜຶ່ງເນາະ ພີ່ນ້ອງເອີຍ ວ່າຊິມີງົບມາສົມທົບຕໍ່ບໍ່ເນາະ. ເອົາ ກະຝາກແດ່ເດີເນາະ ພີ່ນ້ອງເດີ ສຳລັບເຂດນ້ອງກອງມີ ຜູ້ໃຫຍ່ໃຈດີທ່ານໃດເນາະ ທີ່ຢາກຊົດຢາກຊ່ອຍທາງນ້ອງເພິ່ນເນາະ ກະສາມາດຕິດຕໍ່ມາຫາທາງບ່າວໄລ ຫຼືວ່າທີມງານໄດ້ເນາະ ພີ່ນ້ອງເອີຍ. ກະຍິນດີທີ່ຈະເປັນສະພານບຸນໃຫ້ເດີເນາະ ເພື່ອຊ່ອຍນ້ອງເພິ່ນໃຫ້ສ້າງຝັນນ້ອງເພິ່ນໃຫ້ເປັນຈິງເນາະ ພີ່ນ້ອງເອີຍ. ກະຂໍໃຫ້ແລ້ວໄວໆເນາະ. ໂດຍ. ແຕ່ວ່າຕອນນີ້ເສົາຫຍັງກໍຍັງບໍ່ທັນມີຢູ່ ບໍ່ທັນມາຢູ່ ພີ່ນ້ອງເອີຍ ແຕ່ວ່າງົບເສົາມີແລ້ວເນາະ. ແຕ່ວ່າຫຼັງສົງການພຸ້ນແຫຼະ ພີ່ນ້ອງເອີຍ. ຊ່ວງນີ້ເພິ່ນກະມີແຕ່ວຽກແຕ່ງານເດ້ ພີ່ນ້ອງເອີຍ ງານບຸນບັ້ງໄຟຊ່ວງນີ້ ພີ່ນ້ອງເອີຍ. ບຸນບັ້ງໄຟກໍຕໍ່ສົງການອີກ ພີ່ນ້ອງເອີຍ ແຕ່ລະບ້ານແຕ່ລະເມືອງ. ຢູ່ພີ້ມີຢູ່ບໍ່ບຸນບັ້ງໄຟ? ມີ. ມີບໍ່? ແຕ່ວ່າສ່ວນຫຼາຍເຂົາເຮັດເດືອນ 6. ບຸນບັ້ງໄຟແຕ່ເກົ່າຊຸມເຈົ້າໄປຫຼິ້ນຢູ່ບ້ານໃດ? ສ່ວນຫຼາຍເຂົາໄປຢູ່ບ້ານ ຢູ່ຊາຍແດນ. ຢູ່ຊາຍແດນ. ໂດຍ. ເອົາ ໂອເຄຊະເນາະ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ພົບເຈີກັນຄລິບໜ້າເດີເນາະ ສະບາຍດີເດີເນາະ. ເບິ່ງຄືຊິບໍ່ໄຫວແລ້ວ ພີ່ນ້ອງເອີຍ ແລ່ນໜ້າແລ່ນຫຼັງຢູ່ມື້ນີ້ເນາະ ເມື່ອຍແຮງແລ້ວ ຂ້ອຍເບິ່ງນີ້.